ເລີຍພີ່ນ້ອງ. ໂອ້ ລົດກຳລັງຜ່າຝົນມາ. ບໍ່ຕໍ່ຫຼາຍດອກ. ນີ້ກະແມ່ຄຸນສີ ໄຊຍະເສນ ບ້ານຫ້ວຍ ນີ້ກະ 50,000 ກີບເນາະ. ມາຮອດກໍຝົນເທລົງມາເລີຍພີ່ນ້ອງ. ໂອ້ໂທ້ ລົດກຳລັງຜ່າຝົນມາ ລົງມາ. ໂອ້ ຝົນຕົກພີ່ນ້ອງ ຝົນຕົກມາຮອດແລ້ວພໍດີ ຝົນຮຳ. ໂອ້ຍເນາະ ໂອ້ໂຫ ລົງມາ ລົງມາ. ວົນໄດ້ກໍບໍ່ມີເນາະ. ມາ ມາ ບໍ່ມີຫຼັງຄາ ປຽກມາແລ້ວ ປຽກກະຢາກນີ້ເນາະ. ຍັບຂຶ້ນມາເພີ່ມທີ່ ເຕ້ຍແອຕຸ້ຍ ນີ້ກະ 100,000 ກີບ ບ້ານຫ້ວຍ. ຕໍ່ມາກະແອຕິງ ບ້ານຫ້ວຍ ນີ້ກະ 50,000 ກີບ. ຕໍ່ມາກະແມ່ບູ ໂຊເຟີລົດໃຫຍ່ໃຈດີນີ້ເນາະ ໄປທາງໃດກະມີແຕ່ວ່າເພິ່ນຊ່ວຍ ນີ້ກະເພິ່ນກະໄດ້ຕໍ່ຍອດ ນີ້ກະ 100,000 ກີບ. ຕໍ່ມາກະແມ່ວັນສີ ແມ່ວັນສີ ບ້ານຫ້ວຍ ນີ້ກະ 100 ບາດ. ຕໍ່ມາກະແມ່ປັດນຸ ບ້ານຫ້ວຍ ນີ້ກະ 50,000 ກີບ. ຕໍ່ມາກະແມ່ພູເຂົາບົວພັນ ບ້ານຫ້ວຍ ນີ້ກະ 50,000 ກີບ. ຕໍ່ມາກະເຮຍໂສມເນາະ ໂຊເຟີລົດໃຈດີ ໄປທາງໃດເພິ່ນກະໄດ້ຊ່ວຍເລີຍເນາະ ເພິ່ນຕໍ່ຍອດນີ້ກະ 100,000 ກີບ. ຕໍ່ມາກະແມ່ຄຳນາງ ບ້ານຫ້ວຍ ນີ້ກະ 50,000 ກີບ. ນາງນົກກີ້ ບ້ານຫ້ວຍ ທ້າວນົກກີ້ ນີ້ກະ 50,000 ກີບເນາະ. ຕໍ່ມາກະແມ່ແກ້ວ ແມ່ຂອງນົກກີ້ແຫຼະເນາະ ນີ້ກະ 100,000 ກີບ. ອິນຈັນນອມ ນີ້ກະ 50,000 ກີບ. ຈັກເທື່ອລະມາ? ສອງ ເທື່ອໜ້າມາອີກເດີ. ຕໍ່ມາແມ່ເກີດ ແມ່ເກີດ ບ້ານຫ້ວຍ ນີ້ກະ 30,000 ກີບເນາະ. ແມ່ຍ່າສອນສົມ ປັດໄຈຕໍ່ຍອດ ນີ້ກະ 50,000 ກີບເນາະ. ແມ່ຍ່າທອງສີ ຈັນໂຕ ປັດໄຈຕໍ່ຍອດ ນີ້ກະ 50,000 ກີບເນາະ. ຍ່າຄູໜູ ວັດໃຫຍ່ບ້ານຫ້ວຍເຮົາເນາະ ເພິ່ນຕໍ່ຍອດ ນີ້ກະ 200,000 ກີບເນາະ. ຕໍ່ມາກະຍ່າຄູໂສພາ ວັດໃຫຍ່ ນີ້ກະ 100,000 ກີບເນາະ. ຕໍ່ມາກະແມ່ລຳພອນໂພ ບ້ານຫ້ວຍ ນີ້ກະ 50,000 ກີບເນາະ. ແມ່ຄຸນຈັນທາ ບ້ານແຈ້ງ ນີ້ກະ 20,000 ກີບເນາະ. 20,000 ປາຍຈັກໜ້ອຍ. ນາງດວນ ບ້ານຫ້ວຍ ນີ້ກະ 100,000 ກີບ. ນາງເພັດສະໄໝ ມຸກດາ ນີ້ ໄຊຍະພູມ ນີ້ກະ 100,000 ກີບ. ພໍ່ສີລາ ຜູ້ໃຫຍ່ໃຈດີ ຊ່ອງ FC ນີ້ເນາະ ນີ້ກະ 50,000 ກີບ. ບຸນຄ້ຳບຸນຊູເດີ ອາຍຸໝັ້ນຂວັນຍືນ. ບັດນີ້ແດດອອກແລ້ວບັດນີ້. ເຂົ້າມາເບິ່ງສາລາໂຮງທຳຢູ່ວັດປ່າ. 2 ກິໂລ 630,000 ບາດ ດຽວຍັງເຫຼືອ 150,000. ວັດປ່ານີ້ຢູ່ໂຄກອີ່ຫຼີພີ່ນ້ອງເອີຍ ມາໃນຕອນໄລຍະນີ້ແດດອອກແລ້ວເດີ. ມາໃນຊ່ວງໜຶ່ງພໍດີມາຮອດກໍພໍດີຝົນຕົກຮຳມາເລີຍ. ຕູ້ເຢັນມື້ດຽວ. ເອົາ. ມື້ນີ້ແມ່ນມີການມາຖວາຍເນາະ ມາຖວາຍຕົ້ນພີ່ນ້ອງ ຖວາຍຕົ້ນກະລະພຶກ ຫຼືວ່າມາຖວາຍປັດຈຸປັດໄຈ. ຢູ່ວັດປ່າມຸນຫຼາຍແທ້ບໍ່? ໂອ້ ແພງ ຫຼືວ່າໄຟຮົ່ວບໍ່? ໄປ ຂໍຈົ່ງໄດ້ຮັບສ່ວນອະນຸໂມທະນາກຸສົນຜົນບຸນທີ່ຝູງຂ້າໄດ້ສ້າງ ແລະ ອຸທິດສົ່ງໄປໃຫ້ນີ້ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ້າເຂົ້າສູ່ພະນິບພານ ອະນາຄົດຕະການເບື້ອງໜ້ານັ້ນເທີນ. ສາທຸ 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 ອະນຸໂມທາມິ. ມັນກໍເລີຍເຮັດໃຫ້ເຮົາຂາດຄຸນສົມບັດ. ຖ້າເວົ້າເຖິງນັກຮຽນນັກສຶກສາມະຫາໄລ ເຮົາບໍ່ຕັ້ງໃຈຟັງອາຈານອະທິບາຍ ມັນກໍຂາດຄຸນສົມບັດຂອງນັກຮຽນ ເກຣດມັນກໍນ້ອຍລົງບາດນີ້. ກຸສົນຄືກັນ ຖ້າເຮົາໄດ້ຟັງທຳແລ້ວ ມັນຈະເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ເພາະສະນັ້ນ ພະພຸດທະເຈົ້າເພິ່ນຈຶ່ງສະຫຼຸບໄວ້ວ່າ ປັນຍານີ້ໃຫ້ກັນບໍ່ໄດ້ ຕ້ອງຝຶກຝົນເອົາ. ເຮົາຈະຝຶກຝົນເອົາແບບໃດຈຶ່ງຈະໄດ້ກຸສົນປັນຍາ? ຝຶກດ້ວຍການຟັງ ຝຶກດ້ວຍການຄິດພິຈາລະນາ ແລະກໍຝຶກດ້ວຍປະຕິບັດດ້ວຍຕົນເອງ. ຖ້າຫາກເຮົາໄດ້ເຫັນທາງແລ້ວ ທາງຄືເຮົາໄດ້ອາໄສການຟັງຫັ້ນເນາະ ຖ້າຟັງແລ້ວເຂົ້າໃຈກ່ຽວກັບການທຳບຸນ ເຮົາໄດ້ປັນຍາ ໄດ້ກຸສົນຈາກຈຸດນີ້ ສິນເຮົາກໍຮູ້ ເພາະເຮົາອາໄສການຟັງ ສະແດງວ່າປັນຍານີ້ເກີດຂຶ້ນຈາກການຟັງເປັນຫຼັກ. ຟັງດ້ວຍດີຍ່ອມໄດ້ປັນຍາ. ຖ້າວ່າເຮົາໄດ້ຟັງດ້ວຍດີ ດ້ວຍດີ ເຮົາຊິສາມາດວິເຄາະໄດ້. ຄືເຮົາ ໃນຂະນະທີ່ເຮົາຟັງ ເຮົາວິເຄາະພິນິດພິຈາລະນາໄປຕາມ ສະແດງວ່າເຮົາກໍໄດ້ປັນຍາເກີດຂຶ້ນໂດຍການຄິດພິຈາລະນາ ເຫັນຕາມສົມຄວນແລ້ວ. ໂອ້ ຍ່າກໍຊິໄປວຽກຕໍ່ ໄປວຽກຕໍ່ ໄປເບິ່ງສຳນັກສົງເພິ່ນແມ່ຍ່າ. ສຳນັກສົງ 135. ໂອ້ຍ ແດດ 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 ບາດນີ້ ກັບກ່ອນເດີ ບາດນີ້ເດີ ກັບບ້ານກັບຊ່ອງກ່ອນເດີ ບາດນີ້ເດີ. ກັບແລ້ວ ກັບແລ້ວ. ຈະໄດ້ອຳລາພາຈາກກ່ອນເດີ ບາດນີ້ເດີ ກັບບ້ານກັບຊ່ອງ ອາຍຸເຢັນເປັນສຸກ ຢູ່ດີມີແຮງເດີ ບາດນີ້ເດີ. ຜູ້ໃດເຂົ້າມາເບິ່ງໃນຄລິບນີ້ ກໍຂໍໃຫ້ມີຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ຫາຍເຄາະຫາຍເຂັນ ຫາຍພະຍາດໂລຄາ ລ່ຳລວຍເຮັງໆເດີ. ບາດນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີກ່ອນເດີ ພີ່ນ້ອງເດີ. ເຮັດອອກ.